ສະບາຍດີເພື່ອນໆເນາະ, ມື້ນີ້ເຮົາຊິມາສອນວິທີຕັ້ງ IP address ໃຫ້ກັບເຄື່ອງຄອມພິວເຕີຂອງເຮົາ ເພື່ອທີ່ຈະເຊື່ອມຕໍ່ນຳລະບົບອິນເຕີເນັດເນາະ. ການຕັ້ງຄ່າການເຊື່ອມຕໍ່ກໍບໍ່ມີຫຍັງຍາກປານໃດເນາະ, ພຽງແຕ່ເຮົາມາເລີ່ມກັນຢູ່ທີ່ແທັບສະຕາດເນາະ, ເຮົາຈະເຫັນໄອຄອນຮູບຄອມພິວເຕີ ແລະ ຮູບສາຍແລນ. ກໍລະນີນີ້ຈະແມ່ນການເຊື່ອມຕໍ່ທີ່ສຳເລັດແລ້ວເນາະ, ມີການແອັກເຊັສ ຖືວ່າເຮົານຳໃຊ້ລະບົບອິນເຕີເນັດໄດ້ຮຽບຮ້ອຍແລ້ວ. ຖ້າກໍລະນີທີ່ວ່າເຮົາບໍ່ໄດ້ເຊື່ອມຕໍ່ອິນເຕີເນັດ, ເຮົາຈະລອງຖອດສາຍແລນເບິ່ງ, ມັນຈະເປັນຮູບໂລໂກ້ຈັ່ງຊີ້ຂຶ້ນມາເນາະ, ຈະບໍ່ມີການເຊື່ອມຕໍ່ອິນເຕີເນັດແອັກເຊັສຫຍັງ. ຫຼັງຈາກເຮົາເຊື່ອມຕໍ່ເຂົ້າໄປເນາະ, ລະບົບເຮົາຈະທຳການແອັກເຊັສເຊື່ອມຕໍ່ຮຽບຮ້ອຍ ແລະ ສາມາດຫຼິ້ນອິນເຕີເນັດໄດ້ເນາະ. ຖ້າເຮົາຢາກເຂົ້າໄປຕັ້ງ IP address ເຮົາຕ້ອງໄດ້ປະຕິບັດຕາມດັ່ງນີ້ເນາະ. ຄລິກຂວາທີ່ຮູບໄອຄອນນີ້ເນາະ, ໃຫ້ເມົາຊີ້ໃສ່ກັບໄອຄອນນີ້, ຈະປາກົດມີ Open Network Area, Open Network and Sharing Center ເນາະ, ຄລິກເຂົ້າໄປເນາະ, ຈະກົດໜ້າຕ່າງນີ້ຂຶ້ນມາ, ຈະມີການເຊື່ອມຕໍ່ລະບົບອິນເຕີເນັດຮຽບຮ້ອຍແລ້ວ, ແຕ່ວ່າເຮົາຈະສາທິດການຕັ້ງຄ່າ IP address ໃຫ້ມັນ. ຄລິກເຂົ້າໄປເນາະ, ຄລິກເຂົ້າ Property ນີ້ເນາະ, ດັບເບິນຄລິກເຂົ້າທີ່ Internet Protocol Version 4 ນີ້ເນາະ, ຈະເຫັນປາກົດມີ IP address ຂຶ້ນມາຢູ່ທີ່ໜ້າຕ່າງນີ້. ໃຫ້ເຮົາປ່ຽນ IP address ທີ່ຖືກຕ້ອງເນາະ, ຕາມທີ່ local area ເຮົາ network ເຮົາໄດ້ຕັ້ງຂຶ້ນມາເນາະ, ໃສ່ຕາມທີ່ອັນນັ້ນຂຶ້ນມາເນາະ. ອັນນີ້ເປັນການສົມມຸດເນາະ, ຖ້າເຮົາໃສ່ບໍ່ຖືກ ມັນຈະຟ້ອງຂຶ້ນມາຈັ່ງຊີ້ເນາະ. ໂອເຄເນາະ, ໂອເຄ, ຈະເຫັນໄດ້ວ່າການເຊື່ອມຕໍ່ IP ຂອງເຮົາມັນທຳການສຳເລັດແລ້ວ, ໃຫ້ປິດໂຄດເນາະ. ຫຼັງຈາກນັ້ນເຮົາກໍເຂົ້າໄປຫຼິ້ນນຳໃຊ້ລະບົບອິນເຕີເນັດໄດ້. ໃນກໍລະນີນີ້ຖືວ່າການເຊື່ອມຕໍ່ອິນເຕີເນັດນີ້ມີການຂັດຂ້ອງ ເນື່ອງຈາກ IP ເຮົາບໍ່ຖືກຕ້ອງ. ສະແດງວ່າເຮົາຍັງໃຊ້ອິນເຕີເນັດບໍ່ໄດ້ ເພາະວ່າ IP ເຮົາບໍ່ຖືກຕ້ອງເນາະ. ການເຊື່ອມຕໍ່ເຄືອຂ່າຍຈະມີໝາຍທ້ວງຂຶ້ນມາສີເຫຼືອງນີ້ເນາະ, ສະແດງວ່າເຮົາມີ IP address ເຮົາມັນບໍ່ຖືກຕ້ອງ, ເຮົາຕ້ອງໄດ້ເຂົ້າໄປເຊັດອັບໃໝ່, ເຮັດຄືເກົ່າ. ກໍລະນີທີ່ມັນບໍ່ໄດ້ ການເຊື່ອມຕໍ່ຈະເປັນໝາຍຄວາມສີແດງ, ຈະຕົວນີ້ ຄລິກເຂົ້າໄປ ຄລິກ ດັບເບິນຄລິກ. ກໍລະນີນີ້ IP ຂອງເຮົາບໍ່ຖືກເນາະ. ຄລິກໂອເຄເນາະ, ໂອເຄ ປິດ. ຈະເຫັນວ່າໝາຍຄວາມສີແດງໝົດໄປ. ປິດໜ້າຕ່າງນີ້. ການເຊື່ອມຕໍ່ອິນເຕີເນັດຂອງເຮົາຈະເຊື່ອມຕໍ່ສົມບູນ. ເຂົ້າໄປຫຼິ້ນອິນເຕີເນັດ. ຖືວ່າເຊື່ອມຕໍ່ກັບລະບົບອິນເຕີເນັດໄດ້ເນາະ, ສາມາດຫຼິ້ນອິນເຕີເນັດໄດ້ປົກກະຕິ. ບັນດາສະຫາຍລອງໄປເຮັດຕິດຕັ້ງເບິ່ງ, ຕັ້ງຄ່າເບິ່ງ. ແລ້ວເວັບນີ້ເປັນເວັບໂຫຼດໜັງເນາະ ໂຫຼດໜັງຟຣີ. ຈົບເນາະ ໃນການຕັ້ງຄ່າ IP address ເພື່ອເຊື່ອມຕໍ່ນຳໃຊ້ອິນເຕີເນັດ.